ປະຕິບັດແນວທາງການສຶກສາ ໂດຍສະເພາະ ໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ ແລະ ບໍລິສັດບຸນທະວີໄຊຟາມລ້ຽງສັດຈຳກັດຜູ້ດຽວ ຮ່ວມລົງນາມ MOU ຕອນບ່າຍຂອງວັນທີ 28 ມີນາ 2025 ນີ້ ທີ່ຫ້ອງປະຊຸມໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ ໄດ້ຈັດໃຫ້ມີພິທີເຊັນບົດບັນທຶກຄວາມເຂົ້າໃຈ MOU ການຮ່ວມມືດ້ານວິຊາການລະຫວ່າງໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ ແລະ ບໍລິສັດບຸນທະວີໄຊຟາມລ້ຽງສັດຈຳກັດຜູ້ດຽວ ຂຶ້ນຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ທອງໄຊອ່ອນ ເຈນເຈນນາມ ຜູ້ອຳນວຍການໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ, ມີທ່ານ ເດັກ ສຸກສັນ ອຳນວຍການບໍລິສັດບຸນທະວີໄຊຟາມລ້ຽງສັດຈຳກັດຜູ້ດຽວ ພ້ອມດ້ວຍວິຊາການທັງສອງພາກສ່ວນກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຮ່ວມມືໃນຄັ້ງນີ້ ເພື່ອຮ່ວມກັນປຶກສາຫາລືຄວາມເປັນໄປໄດ້ໃນການຮ່ວມມືວຽກງານທີ່ກ່ຽວຂ້ອງ ລະຫວ່າງຫຼັກສູດການຮຽນການສອນຂອງໂຮງຮຽນ ແລະ ກິດຈະກຳຕ່າງໆທີ່ດຳເນີນຢູ່ ບຸນທະວີໄຊຟາມລ້ຽງສັດຈຳກັດຜູ້ດຽວ ເພື່ອຮັບເອົານັກສຶກສາລົງເຮັດວຽກພາກປະຕິບັດຕົວຈິງຢູ່ບຸນທະວີໄຊຟາມດັ່ງກ່າວ, ເພື່ອສ້າງກິດຈະກຳອື່ນໆທີ່ກ່ຽວຂ້ອງຮ່ວມກັນ ແລະ ສົ່ງເສີມເຊິ່ງກັນແລະກັນ, ສ້າງບຸກຄະລາກອນລຸ້ນໃໝ່ໃຫ້ມີຄວາມຊຳນານດ້ານທັກສະວິຊາຊີບ ເພື່ອສະໜອງໃຫ້ກັບຕະຫຼາດແຮງງານທີ່ຄຽງຄູ່ກັບການພັດທະນາລະບົບການເສດຖະກິດຂອງປະເທດຊາດ. ສຳລັບໜ້າທີ່ຮັບຜິດຊອບຫຼັກຂອງຄູ່ຮ່ວມມື ແມ່ນໂຮງຮຽນອາຊີວະສຶກສາຕ້ອງສ້າງ ແລະ ຮັກສາຄວາມສຳພັນອັນດີກັບສະຖານປະກອບການ ດ້ວຍການແບ່ງປັນຂໍ້ມູນ ແລະ ວຽກທີ່ກ່ຽວຂ້ອງໃຫ້ກັນຊາບເປັນທຸກໄລຍະ, ສົ່ງນັກສຶກສາລົງເຮັດວຽກພາກປະຕິບັດຕົວຈິງ ແລະ ຮັບນັກສຶກສາກັບຈາກການເຮັດພາກປະຕິບັດຕົວຈິງ, ສ້າງຄວາມພ້ອມທີ່ຈຳເປັນໃຫ້ແກ່ນັກສຶກສາລົງເຮັດພາກປະຕິບັດຕົວຈິງໃຫ້ມີຄວາມພ້ອມ, ຊ່ວຍສ້າງເງື່ອນໄຂໃຫ້ສະຖານປະກອບການມີຄວາມພ້ອມທີ່ໃຫ້ການຮ່ວມມື ແລະ ຮັບນັກສຶກສາລົງເຮັດພາກຕົວຈິງຢ່າງມີປະສິດທິພາບ, ຊ່ວຍຮັກສາຜົນປະໂຫຍດອັນຊອບທຳຂອງສະຖານປະກອບການ, ສະຖານປະກອບການສ້າງ ແລະ ຮັກສາຄວາມສຳພັນອັນດີງາມກັບສະຖານອາຊີວະສຶກສາ ດ້ວຍການແບ່ງປັນຂໍ້ມູນ ແລະ ກິດຈະກຳທີ່ກ່ຽວຂ້ອງຢ່າງເໝາະສົມ ແລະ ສົມເຫດສົມຜົນ. ຮັບນັກສຶກສາລົງເຮັດພາກປະຕິບັດຕົວຈິງໃນການຈັດຕັ້ງການຮຽນການສອນແບບຄວບຄູ່, ຮັບນັກສຶກສາ ແລະ ປະຕິບັດພັນທະສັນຍາດ້ານວຽກງານ ແລະ ດ້ານນະໂຍບາຍຕ່າງໆ ຕາມລະບຽບຂອງຜູ້ປະກອບການຕາມຄວາມເໝາະສົມ, ສ້າງ ແລະ ຮັກສາສະພາບຄວາມພ້ອມຂອງຟາມໃນການປະຕິບັດວຽກຂອງນັກສຶກສາຢ່າງເໝາະສົມກັບຫຼັກສູດ ຫຼື ສາມາດຊ່ວຍໃຫ້ນັກສຶກສາບັນລຸເຖິງທັກສະວິຊາຊີບອັນຈຳເປັນໃຫ້ແກ່ຜູ້ເຂົ້າຝຶກອົບຮົມ. ສຳລັບໄລຍະເວລາຂອງ MOU ແມ່ນບໍ່ໄດ້ກຳນົດຢ່າງຂາດຕົວ, ຖ້າຫາກວ່າມີຝ່າຍໃດຕ້ອງການຍຸຕິບົດບັນທຶກຄວາມເຂົ້າໃຈ MOU, ຝ່າຍທີ່ກ່ຽວຂ້ອງຕ້ອງໄດ້ມີການແຈ້ງໄປຢ່າງເປັນທາງການໃຫ້ກັບອີກຝ່າຍໜຶ່ງລ່ວງໜ້າ 3 ເດືອນກ່ອນການຍຸຕິ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກຮ່ວມກັນ ຕາງໜ້າໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ ເຊັນໂດຍທ່ານ ທອງໄຊອ່ອນ ເຈນເຈນນາມ ຜູ້ອຳນວຍການໂຮງຮຽນເຕັກນິກວິຊາຊີບແບບປະສົມແຂວງ ແລະ ຕາງໜ້າບໍລິສັດ ເຊັນໂດຍທ່ານ ເດັກ ສຸກສັນ ອຳນວຍການບໍລິສັດບຸນທະວີໄຊຟາມລ້ຽງສັດຈຳກັດຜູ້ດຽວ, ໂດຍຊ້ອງໜ້າຈາກພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ.